ຄົນເນາະ ເປີດມາໃນມື້ນີ້ກະຢູ່ກັບສາວໂສດຄືເກົ່າທຸກຄົນເນາະ ຄືເກົ່າຄືເດີມເນາະ. ໂດຍ ສະບາຍດີເນາະ. ສະບາຍດີ ສະບາຍດີເນາະ ຖືວ່າມື້ນີ້ກໍມາພົບມາພໍ້ກັນອີກແລ້ວທຸກຄົນເນາະ. ໂດຍ ຫຼາຍໆຄົນກໍຄືຊິຮູ້ຈັກກັບນ້ອງເພິ່ນເນາະ. ອາດຈະເຄີຍລົມບໍ່ ຫຼືວ່າຄົນເຂົ້າມາໃໝ່ອາດຈະບໍ່ຮູ້ຈັກກັນເນາະ. ໂດຍ ແນະນຳຊື່ໃໝ່ແດ່ດູນ້ອງຫຼ້າ. ນ້ອງຊື່ນ້ອງຫຼ້ານ້ອຍ. ນ້ອງຫຼ້ານ້ອຍ ປັດຈຸບັນນີ້ອາຍຸຈັກປີນ້ອງຫຼ້າ? 19. ອາຍຸ 19 ປີເນາະ. ເປັນແນວໃດສະຖານະຫົວໃຈທຸກມື້ນີ້? ໂສດຄືເກົ່າ. ໂສດຄືເກົ່າເນາະທຸກຄົນ. ເປັນແນວໃດນ້ອງຫຼ້າ ຄືວ່າໂສດແທ້? ບໍ່ມີຄົນລົມ. ບໍ່ມີຄົນລົມ. ຄືຊ່ວງກ່ອນໆເນາະ ທີ່ເຮົາຖ່າຍທຳ ຫຼືວ່າຖ່າຍຄລິບເປີດໃຈນ້ອງເນາະ ຊ່ວງນັ້ນແມ່ນມີແມ່ນບໍ່? ມີຫຼາຍບໍ່ຊ່ວງນັ້ນ? ຊ່ວງນັ້ນມີຫຼາຍ ແຕ່ວ່າຊ່ວງນີ້ງຽບໄປເບິດ. ນ້ອງພໍຈະຮູ້ສາເຫດຢູ່ບໍ່ ວ່າເປັນຫຍັງເພິ່ນຕ້ອງງຽບໄປຫັ້ນນະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນບໍ? ເພິ່ນບໍ່ໄດ້ບອກແມ່ນບໍ່? ແມ່ນ ເພິ່ນບໍ່ໄດ້ບອກ ງຽບເລີຍ. ແຕ່ນ້ອງກໍມີເວລາຄຸຍນຳ FC ຢູ່ບໍ່? ມີຕະຫຼອດ. ມີຕະຫຼອດ. ໂອ້ ກໍສະແດງວ່າຄຸຍກັນແລ້ວ ມັນກໍຕ້ອງມີບາງເລື່ອງທີ່ອາດຈະບໍ່ຕົງກັນນ້ອງຫຼ້າເນາະ. ໂດຍ. ເພາະວ່າການເປີດໃຈເນາະ ໜຶ່ງ ເຮົາກໍມີສິດເລືອກ ສອງ ເພິ່ນກໍມີສິດເລືອກຄືກັນເນາະ. ນະ ມີແຕ່ວ່າມາມື້ນີ້ຄືນ້ອງໂສດ ກໍເປີດໃຈອີກຄັ້ງນ້ອງຫຼ້າເນາະ. ໂດຍ. ກໍຕ້ອງເປີດຈົນເຮົາພໍ້ຫັ້ນລະເນາະ. ໃນເມື່ອເຮົາຕັດສິນໃຈທີ່ວ່າຈະອອກສື່ແບບນີ້ແລ້ວ ມັນຕ້ອງມີສັກມື້ນ້ອງຫຼ້າເນາະ ຖ້າເປັນຂອງເຮົາ. ຄືຫຼາຍໆຄົນ ຊາວເປີດໃຈມາ ເພິ່ນກໍສົມຫວັງສົມຫວັງກັນຫຼາຍ ແຕ່ກໍແບບນ້ອງນີ້ແຫຼະ ເປີດແລ້ວເປີດອີກ ເປີດແລ້ວເປີດອີກເນາະ. ໂດຍ ເພາະວ່າເນື້ອຄູ່ເຮົາກໍບໍ່ຮູ້ວ່າຊິມາໄວຫຼືມາຊ້າ. ແມ່ນ. ທຸກຄົນເນາະ ຄືນ້ອງມາເປີດໃຈອີກຮອບນີ້ເນາະ ອາຍຸເພິ່ນນ້ອງຫຼ້າ ນ້ອງຊິເອົາຈັກປີ? ປະມານ 30 50 60 ກໍໄດ້. ປະມານນີ້ເນາະ. ໂດຍ. ໂອ້ ຄືນ້ອງນີ້ຍັງບໍ່ທັນເຄີຍສ້າງຄອບຄົວບໍ່? ແມ່ນ. ຄືໃນການນ້ອງທີ່ອອກມາເປີດໃຈນີ້ ຄືນ້ອງນີ້ພ້ອມທີ່ຈະສະຫຼະໂສດເລີຍບໍ່? ໂດຍ. ການສະຫຼະໂສດ ຖ້ານ້ອງເນາະ ໄດ້ລົມກັບໃຜຄົນໜຶ່ງເນາະ. ໂດຍ. ໄດ້ເປັນຊູ້ເປັນແຟນ ຈະເຖິງຂັ້ນແບບວ່າຊິໄດ້ເປັນຜົວເປັນເມຍເນາະ ນ້ອງຊິຄຸຍເບິ່ງໃຈກັບເພິ່ນນີ້ດົນປານໃດ? ກໍແລ້ວແຕ່ແບບເຮົາເບິ່ງນິໄສເພິ່ນອອກ ຖ້າວ່າເພິ່ນເຮັດນິໄສດີໃສ່ເຮົາ ເຮົາກໍຊິໂອເຄ. ໂອ້ ຂຶ້ນຢູ່ກັບການໂອ້ລົມກັນແມ່ນບໍ່? ໂດຍ. ການໂອ້ລົມ ການກະທຳ ຄຳເວົ້າ ຄຳວ່າ ຄຳຈາເນາະ. ໂດຍ. ຄືໃນຄວາມສ່ວນຕົວນ້ອງນີ້ ຖ້າເກີດວ່າລົມກັນເຂົ້າອົກເຂົ້າໃຈແລ້ວ ແບບວ່າບາງທີອາດຈະຄຸຍກັນເດືອນສອງເດືອນຮູ້ເລີຍນີ້ ແລ້ວເພິ່ນຊິມາໝັ້ນມາຂໍ ນ້ອງກໍພ້ອມ? ໂດຍ ພ້ອມ. ໂອ້ ໝັ້ນໃຈເນາະ. ໂດຍ. ທຸກຄົນເນາະ ຄືເປັນສາວໂສດທີ່ເປີດໃຈຫາຄູ່ທີ່ແບບວ່າມີຄວາມພ້ອມທີ່ຈະສ້າງຄອບຄົວເລີຍເນາະ. ລົມກັນ ເຂົ້າໃຈກັນໄວ ກໍໄດ້ມາຢູ່ນຳກັນໄວເນາະ. ໂດຍ. ໂດຍ ຖ້າເກີດວ່າມີມື້ນັ້ນແລ້ວນີ້ ນ້ອງນີ້ຈັ່ງໃດ ຖ້າວ່າໄດ້ສ້າງຄອບຄົວເນາະ ຊິເອົາເພິ່ນມາຢູ່ນຳ ຫຼືວ່າຕ້ອງໄປຢູ່ນຳເພິ່ນນ້ອງລະ? ໄດ້ເບິດສອງ ຖ້າວ່າຊິມາຢູ່ພີ້ກໍຢ້ານເພິ່ນຍາດວຽກຍາດງານ ເພິ່ນໄປເພິ່ນມາກໍໄດ້. ໄດ້ທຸກກໍລະນີ. ໂອ້ ງ່າຍໆ ສະບາຍໆ ເພິ່ນເອົາຕາມທີ່ສະດວກວ່າຊັ້ນຊະເນາະ. ໂດຍ. ໂອ້ ໂດຍໆ ທຸກຄົນເນາະ ຖືວ່າການມາເປີດໃຈນີ້ກໍມີຄວາມພ້ອມເຕັມຮ້ອຍເນາະ. ໂດຍ. ຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວນີ້? ບໍ່ເລືອກ. ບໍ່ເລືອກແມ່ນບໍ່? ໂດຍ. ຝັ່ງໃດກໍໄດ້. ໂອ້ ໂດຍໆ ຄືນ້ອງກໍເປັນຜູ້ຈົບຜູ້ງາມເນາະ ຖ້າວ່ານ້ອງຢາກສ້າງຄອບຄົວ ຫຼືຢາກມີແຟນນີ້ ຕ້ອງເລືອກບໍ່? ເພິ່ນຕ້ອງຫຼໍ່ບໍ່ນ້ອງລະ? ນ້ອງບໍ່ເລືອກ ໄດ້ເບິດ. ໜ້າຕາຈັ່ງໃດກໍໄດ້ບໍ່? ໂດຍ. ໂອ້ ໂດຍ ຄວາມສູງຄວາມຕ່ຳເດ້ນ້ອງລະ? ທີ່ນ້ອງຢາກໄດ້ຄືແບບໃຫ້ສູງກວ່ານ້ອງຫັ້ນນະ. ຄືສະເປັກທີ່ແບບຢາກໄດ້ຢາກມີເນາະ. ໂດຍ. ສູງກວ່ານ້ອງ. ໂດຍ. ຄືໃນປັດຈຸບັນນີ້ນ້ອງສູງເທົ່າໃດ? 150 ປາຍ. 150 ປາຍ. ໂດຍ. ນ້ຳໜັກຫຼາຍປານໃດນ້ອງນີ້? 50. ໂອ້ ໜັກຂຶ້ນຊ່ວງນີ້. ໂດຍ ໂດຍ ຄືນ້ອງຢາກໄດ້ຄົນທີ່ສູງກວ່າແມ່ນບໍ່? ໂດຍ. ຖ້າພໍໆກັນເດ້ນ້ອງລະ ຄວາມສູງນີ້ໄດ້ບໍ່? ຈີບໄດ້ບໍ່? ກະໄດ້ ແຕ່ວ່າສ່ວນຫຼາຍຢາກໃຫ້ສູງກວ່ານ້ອງ. ເນາະ ຄືສະເປັກທີ່ວາງໄວ້ວ່າຊັ້ນຊະເນາະ. ໂດຍ. ມັກຜູ້ຊາຍທີ່ມີຄວາມສູງກວ່າເຮົາ. ໂດຍ. ສົມມຸດວ່າໄດ້ເປັນແຟນກັນເນາະ ໄປອອກເດດບໍ່ ຢ່າງນີ້ ມັນກະຊິແບບດູດີຈັກໜ້ອຍເນາະ. ໂດຍ. ເລື່ອງສີຜິວບໍ່ໄດ້ນ້ອງລະ? ໄດ້ເບິດ ເລື່ອງສີຜິວ ດຳຂາວແດງໄດ້ເບິດເນາະ. ໄດ້. ໂອເຄເນາະ ແປວ່າໜຸ່ມໆ ເພິ່ນກະມີ ບາງຄົນກະຂາວ ບາງຄົນກະດຳແດງ ບາງຄົນກະດຳກະມີເນາະ. ໂດຍ. ໂອ້ ຄືນ້ອງກະບໍ່ໄດ້ຈຳກັດໃນສ່ວນນີ້. ໂອ້ ໂດຍ ໂດຍ ໂດຍ. ຄືນ້ອງມາເປີດໃຈເນາະ ທາງພໍ່ທາງແມ່ເພິ່ນກະເຫັນດີເຫັນພ້ອມນຳຢູ່ບໍ່? ໂດຍ. ປຶກສາກັນແລ້ວບໍ່? ໂດຍ ປຶກສາແລ້ວ. ແມ່ເພິ່ນກະເຫັນດີນຳ. ໂດຍ. ມີເອື້ອຍ ມີອ້າຍ ມີນ້ອງບໍ່? ມີ. ມີກັນຈັກຄົນທັງເບິດ? ລວມທັງນ້ອງກະພໍດີສີ່ຄົນ ມີແຕ່ຜູ້ຍິງ. ໂອ້ ໂອ້ ທາງແມ່ເພິ່ນມີລູກສາວເບິດເລີຍ. ແມ່ນ. ທາງເອື້ອຍສ້າງຄອບຄົວເບິດແລ້ວ? ສ້າງເບິດແລ້ວ. ຍັງແຕ່ນ້ອງ? ແມ່ນ. ຍັງເຄີຍຫຼ້າວ່າຊັ້ນຊະເນາະ. ໂດຍ. ໂອ້ ສົງໄສທາງພໍ່ແມ່ເພິ່ນຢາກໄດ້ລູກເຄີຍຫຼ້າແລ້ວເບິ່ງນີ້. ໂດຍ ໂດຍ ທຸກຄົນເນາະ ກະຖືວ່າເນາະ ທຸກຄົນມາເປີດໃຈເພິ່ນອີກລອບ ກະຍ້ອນວ່າເພິ່ນນີ້ເປີດໄປແລ້ວ ກະຄືມີຄົນທັກມາໂອ້ມາລົມເນາະ ຈູ່ໆເພິ່ນກະງຽບຫາຍໄປ. ໂດຍ ໂດຍ ແຕ່ທາງຕິດຕໍ່ຂອງນ້ອງໄດ້ສະ ມີການປ່ຽນແປງຫຼືບໍ່? ແມ່ນ ນ້ອງຫຼິ້ນລາຍໃໝ່. ໂອ້ ລາຍເກົ່າເປັນຫຍັງນ້ອງ? ລາຍເກົ່າອັນນັ້ນໃຫ້ແມ່ຢູ່. ໂອ້ ຄືປັດຈຸບັນນີ້ນ້ອງນີ້ໄດ້ສ້າງຕັ້ງລາຍຂຶ້ນມາໃໝ່. ແມ່ນ. ໂອ້ ຖ້າເກີດວ່າ FC ຄົນໃດຢາກໂອ້ຢາກລົມກໍຕ້ອງເຂົ້າສູ່ລາຍໃໝ່ເທົ່ານັ້ນເນາະ. ໂດຍ. ບ່ອນແອັບໄດ້ປ່ຽນບໍ່? ປ່ຽນ. ປ່ຽນໝົດເລີຍແມ່ນບໍ່? ໂດຍ. ໂອ້ ກໍຊິໄດ້ແຈ້ງ FC ເນາະ ຫຼືວ່າ FC ຄົນທີ່ເຄີຍລົມນ້ອງ ຫຼືບາງທີໄປຄຸຍຜູ້ສາວທາງອື່ນແລ້ວບໍ່ຄື ຄຸຍກັບນ້ອງຫຼ້ານ້ອຍ ຢາກກັບມາຄຸຍກໍຕ້ອງເອົາລາຍໃໝ່ເນາະ ລາຍໃໝ່ ວັອດແອັບໃໝ່ເນາະທຸກຄົນ. ໂດຍ ທັກທາຍມາທາງແອັດເຮົາແຫຼະເນາະ ເຮົາກໍຊິແຈ້ງໃຫ້ຄືວ່າແຫຼະທຸກຄົນ. ໂດຍ ໂດຍ ໂດຍ. ກິນເຂົ້າກິນນ້ຳແລ້ວບໍ່ ມາມື້ນີ້? ກິນແລ້ວ. ໄດ້ຫຍັງກິນນ້ອງຫຼ້າມື້ນີ້? ແມ່ເພິ່ນຕົ້ມເຂົ້າປຽກ. ເຮັດເຂົ້າປຽກກິນບໍ່? ໂອ້ ແມ່ຢູ່ເຮືອນບໍ່ມື້ນີ້? ແມ່ນ. ໂອ້ ມື້ນີ້ແມ່ເພິ່ນມາເຮືອນເນາະມື້ນີ້. ເພາະວ່າໂດຍປົກກະຕິແລ້ວເຮົາມາມີແຕ່ວ່າແມ່ຢູ່ນາເນາະ. ໂດຍ. ໂດຍ ໂດຍ. ເພິ່ນຈະໄດ້ເຂົ້າມາພັກຜ່ອນບໍ່ ຫຼືວ່າແນວໃດ? ເຂົ້າມາຂາຍເຄື່ອງ. ຂາຍເຄື່ອງ. ໂດຍ. ຂາຍຫຍັງນ້ອງຫຼ້າ ຂາຍເຄື່ອງ? ແມ່ເພິ່ນຂາຍຜັກ. ຂາຍຜັກ. ເພິ່ນປູກໄວ້ຢູ່ນານະບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ກໍຖືວ່າຢູ່ໃນເຮືອນເນາະ ເຮືອນນ້ອງ ອາຊີບຫຼັກໆນີ້ມີບໍ່ນ້ອງຫຼ້າ? ອາຊີບຫຼັກຄືເຮັດນາ ແຕ່ວ່າຍາມແລ້ງກໍຊິປູກຜັກ. ໜ້າຝົນເຮັດນາ ເຮັດໄຮ່ເຮັດນາເນາະ. ແມ່ນ. ແລ້ວໄຮ່ນາຕົກລະດູແລ້ງກໍປູກຜັກ ປູກຫຍ້າ ປູກໝາກຖົ່ວໝາກແຕງບໍ່? ແມ່ນ. ໂດຍ ໂດຍ. ກໍຄືທຸກມື້ນີ້ເດ້ ນ້ອງໄດ້ໄປເຮັດວຽກເຮັດງານທາງໃດຢູ່ບໍ່? ຍັງບໍ່ທັນໄດ້ໄປ. ເປັນຈັ່ງໃດນ້ອງຫຼ້າ? ວ່າຊິລົງໄທ ແຕ່ວ່າເງິນເຮັດບັດຍັງບໍ່ພໍ ເລີຍຍັງບໍ່ໄດ້ໄປ. ຄືເປົ້າໝາຍນີ້ຢາກໄປເຮັດງານຢູ່ໄທແມ່ນບໍ່? ແມ່ນ. ເງິນເຮັດບັດຍັງບໍ່ພໍ? ແມ່ນ. ຄືຄວາມໝາຍນ້ອງມີຢູ່ແລ້ວສ່ວນໜຶ່ງແມ່ນບໍ່? ແມ່ນ. ໂອ້ ເຮັດບັດຫຼາຍປານໃດ? ນ້ອງຍັງບໍ່ຮູ້ ຍັງບໍ່ໄດ້ໄປຖາມເພິ່ນ ແຕ່ວ່າເກັບເງິນໄວ້ກ່ອນ ໜ້າຊິບໍ່ພໍດອກ. ນ້ອງເກັບໄດ້ເທົ່າໃດແລ້ວຕອນນີ້? 3000 4000 ນີ້ແຫຼະ. ປະມານ 3000 ຫຼື 4000 ແມ່ນບໍ່? ແມ່ນ. ໂອ້ ຢາກເຮັດບັດ ຢາກໄປເຮັດງານຢູ່ໄທ. ຖ້າໄປເຮັດງານຢູ່ໄທ ນ້ອງມີງານແລ້ວບໍ່? ມີແລ້ວ ນ້າສາວຫາໃຫ້ແລ້ວ. ເປັນງານຫຍັງນ້ອງລະ? ງານຮ້ານອາຫານ. ງານຮ້ານອາຫານ. ຢູ່ແຖວໃດ? ແຖວຊົນບຸລີ. ແຖວຊົນບຸລີ. ໂອ້ ຄືມີເອື້ອຍບໍ່ຢູ່ພຸ້ນນະ? ແມ່ນ ມີນ້າສາວ. ມີເອື້ອຍ ມີນ້າສາວ ແຕ່ວ່າຄົນທີ່ຫາງານຄືນ້າສາວ. ແມ່ນ. ຖ້າລົງໄປກໍຕ້ອງຢູ່ກັບນ້າສາວແມ່ນບໍ່? ແມ່ນ. ເງິນເດືອນສູງບໍ່ຢູ່ຫັ້ນ? 10000 ປາຍ 12000. ລາຍລະອຽດເພິ່ນກໍໄດ້ບອກບໍ່ ແບບການກິນຢູ່ຈັ່ງໃດ? ກິນຢູ່ນຳເຂົາ ແຕ່ວ່າຫ້ອງເຮົາຕ້ອງໄດ້ເຊົ່າເອງ. ໂອ້ ກໍໄຄກວ່າຊື້ກິນເອງເນາະ. ໂດຍ. ເພາະວ່າຄ່າເຊົ່າຫ້ອງມັນຄົງທີ່ນັ້ນແຫຼະເນາະ ແຕ່ວ່າເລື່ອງກິນນີ້ ໂອ້ຍ ມື້ກິນໜ້ອຍກິນຫຼາຍແທ້ເນາະ. ໂອ້ ກໍຄືມີງານມີຫຍັງຮຽບຮ້ອຍເນາະ. ໂດຍ. ຂາດແຕ່ວ່າເງິນຊິເຮັດບັດລົງນ້ອງລະ. ໂດຍ. ໂດຍ ໂດຍ ກໍດີຄືກັນເນາະ ນ້ອງມາເປີດໃຈ ຖ້າເກີດວ່ານ້ອງໄດ້ໄປເຮັດງານຢູ່ໄທເນາະ ສ່ວນມາກແມ່ນຈະມີແຕ່ໜຸ່ມໄທເນາະ ມາຈີບສາວລາວ ເພື່ອວ່າເພິ່ນຢາກໄປແວະໄປຢ້ຽມໄປຢາມເນາະ. ນ້ອງເພິ່ນຢູ່ຊົນບຸລີບໍ່? ໂດຍ. ແຕ່ວ່າໃນຕອນນີ້ນ້ອງເພິ່ນຍັງບໍ່ມີໂອກາດທຸກຄົນເນາະ ຍັງເກັບອອມເງິນໃນເລື່ອງການເຮັດບັດເນາະ. ຖ້າວ່າຢາກໄດ້ເພີ່ມອີກ ຫຼາຍປານໃດນ້ອງຫຼ້າ ມາຕື່ມໃສ່ກອງຂອງນ້ອງນີ້? ໄປຖາມເຂົາແລ້ວອະ ປະມານລວມທັງເບິດກໍຄືເປັນ 10000 ຫັ້ນແຫຼະ. ໂອ້ ມັນຍັງບໍ່ພໍ. ໂດຍ ໂດຍ ໂດຍ. ບັດດ່ວນບໍ່? ແມ່ນ. ເຮັດແບບດູເລັ່ງດ່ວນເລີຍແມ່ນບໍ່? ແມ່ນ. ກໍສະແດງວ່າທາງຮ້ານເພິ່ນກໍຕ້ອງການຄົນງານດ່ວນ. ແມ່ນ. ໂດຍ ຄືວ່າເງິນມັນກໍບໍ່ແມ່ນນ້ອຍໆນະນ້ອງຫຼ້າເນາະ. ໂດຍ. ແຕ່ເງິນຈາກການທີ່ນ້ອງເກັບອອມມາ ນ້ອງເຮັດຫຍັງນ້ອງລະ? ນ້ອງສ່ວນຫຼາຍກໍແບບຊິໄປຂາຍເຄື່ອງເຮັດຊ່ອຍເຂົາ ແລ້ວກໍໂອນມາໃຫ້ແດ່ ແລ້ວກໍເກັບອອມໃສ່ກັນໄວ້. ໂອ້ ເອີ້ນວ່າເກັບສິບເກັບຊາວເນາະ. ແມ່ນ ຕ້ອນໂຮມໃສ່ກັນ. ໂອ້ ຄົນເນາະ ຄົນເນາະ ກໍມີແຕ່ວ່າ ຖ້າຫາກວ່າມື້ໃດນ້ອງເພິ່ນໄດ້ໄປ ຫຼືວ່າມີໂອກາດເນາະ ໄດ້ຂ້າມໄປໄທ ໄດ້ເຮັດງານຢູ່ພຸ້ນ ຝາກໜຸ່ມເນາະ ແວະຢ້ຽມຢາມແດ່ ອຸດໜູນເພິ່ນແດ່ ຫຼືວ່າຊິໄປຈີບກໍໄດ້ເນາະນ້ອງຫຼ້າ. ໂດຍ. ຄືໃນກໍລະນີທີ່ນ້ອງມາເປີດໃຈແລ້ວ ແບບເພິ່ນຢາກມາຫານ້ອງຢູ່ເຮືອນຢູ່ຊານນີ້ໄດ້ຊະນ້ອງນະ? ມາໄດ້. ໃຫ້ມາແມ່ນບໍ່? ໂດຍ. ໃຫ້ເບິ່ງຕົວຈິງເນາະ. ໂດຍ. ເບິ່ງຕົວຈິງ ເບິ່ງເຮືອນຊານການເປັນຢູ່ຂອງນ້ອງວ່າເປັນແນວໃດເນາະ ວ່າຊິຮັບໄດ້ບໍ່ ຊິສານຕໍ່ກັນໄດ້ບໍ່ນ້ອງຫຼ້າເນາະ. ໂດຍ. ໂດຍ. ທີ່ນ້ອງເຄີຍລົມທີ່ຜ່ານມານະ ສ່ວນມາກມີແຕ່ຄົນໄທບໍ່? ເຄີຍມີບໍ່ຄົນທີ່ແບບວ່າໃຫ້ນ້ອງໄປຫາ ແຕ່ຄົນທີ່ຢາກມາຫານ້ອງນີ້ມີບໍ່? ມີຢູ່ ແຕ່ກະບໍ່ໄດ້ມາແມ່ນບໍ່? ໂດຍ. ຄືຄຸຍກັນກ່ອນ. ໂດຍ. ມື້ນີ້ກໍຖືວ່າອາກາດລົມເນາະນ້ອງຫຼ້າເນາະ ມື້ນີ້. ໂດຍ. ມື້ນີ້ລົມມາເຮືອນນ້ອງເທົ່າໃດ ລົມເທື່ອ ຈະລົມນີ້ສະເພາະຈະບໍ່ໄດ້ຄົບເນາະ. ລົມພັດໄປເບິດ ພັດຜູ້ບ່າວ ໄປເບິດທຸກຄົນ ຈະລົມບໍ່ໄດ້ຄົບຫັ້ນນະ. ທຸກຄົນເນາະ ກໍມີແຕ່ວ່າ ລໍລຸ້ນຕໍ່ໄປນ້ອງຫຼ້າເນາະ ວ່າເຮົາຊິໄດ້ຄົນລົມທາງໃດ ໄດ້ຊູ້ໄດ້ແຟນຄົນທາງໃດເນາະ. ໂດຍ. ເພາະວ່າຫຼັກໆນ້ອງກໍບໍ່ໄດ້ຈຳກັດຢູ່ແລ້ວ ເພິ່ນຕ້ອງເປັນຄົນໄທຄົນລາວ ຫຼືຄົນທາງໃດເນາະ. ໂດຍ. ອາຍຸກໍ 30 50 60 ເນາະ. ໂດຍ. ພໍຮ້າງພໍໝ້າຍ ເຄີຍມີລູກມີເມຍກໍລົມໄດ້. ໄດ້. ໂດຍ ໂດຍ. ໃນຄວາມເບື້ອງຕົ້ນ ສຳລັບຄົນທີ່ພ້ອມສ້າງຄອບຄົວເນາະ ແນະນຳໃຫ້ມາຄຸຍກັບນ້ອງເພິ່ນເບິ່ງ ເພາະວ່ານ້ອງເພິ່ນເອງກໍມີຄວາມພ້ອມເນາະ ໃນການທີ່ຈະສະຫຼະໂສດເລີຍ. ໂດຍ ທຸກຄົນ ນີ້ກະເປັນຫວັດເປັນໄອແຫຼະທຸກຄົນ ທັງສາວໂສດ ທັງຜູ້ສຳພາດແຫຼະທຸກຄົນເນາະ ຄືວ່າແຫຼະ ອາກາດມັນກໍປ່ຽນແປງບ່ອຍເນາະ ມີຮ້ອນມີໜາວ. ວາງແຜນຊິໄປໃສອີກບໍ່ມື້ນີ້? ບໍ່ ບໍ່ໄດ້ໄປໃສ. ປົກກະຕິແລ້ວນ້ອງ ຄືນ້ອງບໍ່ໄດ້ເຮັດງານຈັ່ງຊີ້ ກໍໄດ້ໄປຫຼິ້ນໄປທ່ຽວຢູ່ບໍ່? ສ່ວນຫຼາຍຊິບໍ່ໄດ້ໄປ. ບໍ່ໄດ້ໄປແມ່ນບໍ່? ໂດຍ. ຖ້າມີໂອກາດໄດ້ໄປເນາະ ນ້ອງຢາກໄປຫຼິ້ນໃສ ໄປທ່ຽວໃສ? ຢາກໄປທ່ຽວຝັ່ງໄທ ຢາກລອງໄປທ່ຽວເບິ່ງ. ລອງໄປທ່ຽວເບິ່ງ. ໂດຍ. ຢາກຮູ້ວ່າຝັ່ງໄທກັບຝັ່ງລາວມັນຊິແຕກຕ່າງກັນແນວໃດແມ່ນບໍ່? I love you ບໍ່ນ້ອງ? ໂດຍ ໂດຍ ທຸກຄົນເນາະ ທາງໜຸ່ມໆຝັ່ງໄທເນາະ ພາທາງສາວໂສດເຮົາໄປທ່ຽວແດ່ເນາະ. ແຕ່ການຖ້າຫາກວ່າເພິ່ນຊິພາໄປນີ້ ຕ້ອງໃຫ້ເພິ່ນມາຮັບເອົານ້ອງຢູ່ເຮືອນບໍ່? ໂດຍ ມາຮັບເອົາກໍໄດ້ເດ້ ນ້ອງໄປແບບທາງມຸກດາຫານ ແລ້ວກໍໃຫ້ເພິ່ນມາຮັບເອົາ. ໂອ້ ແບບນີ້ກໍໄດ້ກັນເນາະ ຢ້ານວ່າຕ້ອງມາຂໍອະນຸຍາດທາງແມ່ວ່າ ມື້ນີ້ຊິພາລູກສາວໄປທ່ຽວເດີ ຈັ່ງວ່າ ບໍ່ເປັນຫຍັງເນາະ ໂທມາຂໍອະນຸຍາດກໍໄດ້ແມ່ນບໍ່? ໂດຍ. ໂອ້ ໂດຍ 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 ຖ້າເປັນໄປໄດ້ ເອົາແມ່ໄປທ່ຽວນຳດີນັ້ນແຫຼະເນາະ. ໂດຍ. ເພິ່ນກໍຊິໄດ້ແບບແນວໃດ ເຮັດໃຫ້ທາງແມ່ ແມ່ຍາຍເຫັນວ່າ ລູກເຂີຍຜູ້ນີ້ເນາະ ສາມາດດູແລລູກສາວເພິ່ນໄດ້ຈັ່ງຊີ້ເນາະ. ໂດຍ. ໂດຍ ໂດຍ ທຸກຄົນເນາະ ກໍຖືວ່າແຫຼະທຸກຄົນເນາະ ມາມື້ນີ້ເຮົາກໍບໍ່ມີຫຍັງຫຼາຍດອກ ມາມື້ນີ້ມີການປ່ຽນແປງ ຄືທາງນ້ອງເພິ່ນນີ້ເນາະ ໄດ້ປ່ຽນທາງຕິດຕໍ່ ກໍຄືເປັນ LINE ແລ້ວກໍທາງ WhatsApp ເນາະ. ໂດຍ. ເຟສນີ້ນ້ອງບໍ່ໄດ້ຫຼິ້ນແມ່ນບໍ່? ບໍ່ ບໍ່ໄດ້ຫຼິ້ນ. ຫຼັກໆຄືຫຼິ້ນເຟສກັບ LINE. ໂດຍ. ເພິ່ນມີການປ່ຽນແປງ ຖ້າເກີດວ່າຄົນໃດເນາະ ຢາກໂອ້ຢາກລົມກັບນ້ອງເພິ່ນ ທັກທາຍທາງ LINE ທາງ WhatsApp ທຸກຄົນເນາະ ຄືຊ່ວງນີ້ກໍມີເວລາລົມນ້ອງຫຼ້າເນາະ. ໂດຍ. ໂດຍ ໂດຍ ທຸກຄົນເນາະ ກໍຄືຊິມີພຽງເທົ່ານີ້ແຫຼະທຸກຄົນເນາະ ໃນການມາຖ່າຍທຳນ້ອງເພິ່ນໃນມື້ນີ້ ກໍມີແຕ່ວ່າໂອກາດໜ້າເນາະ ເນາະ ຖ້າເກີດວ່ານ້ອງໄດ້ສົມມັກສົມຫວັງກັບໃຜສັກຄົນເນາະ ຖ້ານ້ອງຢາກອອກສື່ວ່າ ມື້ນີ້ເຮົາຢາກປິດໃຈກັບໜຸ່ມຄົນນີ້ ເຮົາກໍຊິໄດ້ມາປິດໃຫ້ນ້ອງຫຼ້າເນາະ. ໂອເຄ ທຸກຄົນ ຕິດຕາມຕໍ່ໄປ ມື້ນີ້ຊິໄດ້ຂໍຈົບຄລິບກັບກ່ອນ ພົບພໍ້ກັນໃນຄລິບໜ້າເນາະ. ໂດຍ ເອົາ ສະບາຍດີ. ສະບາຍດີ.